ເຈົ້າຊື່ຫຍັງ? 이름이 뭐예요? ຂ້ອຍຊື່ນິດາ. 저의 이름은 니다예요. ອາຍຸຈັກປີ? 나이는 몇 살이에요? ຂ້ອຍອາຍຸ 20 ປີ. 저의 나이는 20살이에요. ເຈົ້າສູງເທົ່າໃດ? 키가 얼마입니까? ຂ້ອຍສູງແມັດ 70. 제 키는 170이에요. ນ້ຳໜັກເທົ່າໃດ? 몸무게가 얼마입니까? ນ້ຳໜັກ 50 ກິໂລ. 제 몸무게는 50이에요. ເຄີຍເກີດອຸບັດຕິເຫດຫຍັງ? 무슨 사고 당한 적 있나요? ເຄີຍເກີດອຸບັດຕິເຫດລົດຈັກ. 오토바이 사고 당했어요. ເຄີຍເກີດອຸບັດຕິເຫດລົດໃຫຍ່ບໍ່? 차 사고 당한 적 있나요? ບໍ່, ບໍ່ເຄີຍ. 아니요, 없어요. ເຈັບເປັນບາງຄັ້ງບໍ່? 가끔 아파요? ເຈົ້າ, ເຈັບເປັນບາງຄັ້ງ. 네, 가끔 아파요. ເຈັບຕະຫຼອດບໍ່? 항상 아픈가요? ເຈົ້າ, ເຈັບຕະຫຼອດ. 네, 항상 아파요. ເຈັບຕໍ່ເນື່ອງບໍ່? 계속 아픈가요? ເຈົ້າ, ເຈັບຕໍ່ເນື່ອງ. 네, 계속 아파요. ເຈັບເປັນໄລຍະບໍ່? 주기적으로 아픈가요? ເຈົ້າ, ເຈັບເປັນໄລຍະ. 네, 주기적으로 아파요. ເຈັບຖີ່ໆບໍ່? 종종 아픈가요? ເຈົ້າ, ເຈັບຖີ່ໆ. 네, 종종 아파요. ເຈັບເລື້ອຍໆບໍ່? 자주 아픈가요? ເຈົ້າ, ເຈັບເລື້ອຍໆ. 네, 자주 아파요. ຕອນໃດເຈັບທີ່ສຸດ? 언제 가장 아픈가요? ຕອນນອນເຈັບທີ່ສຸດ. 잘 때 가장 아팠어요. ຫາກໍເລີ່ມເປັນບໍ່? 지금 막 증상이 생겼나요? ເລີ່ມເຈັບມາ 3 ມື້ກ່ອນແລ້ວ. 3일 전에 아픔이 생겼어요. ເຈັບເທື່ອທຳອິດບໍ່? 새로 아팠어요? ເຈົ້າ, ເຈັບເທື່ອທຳອິດ. 네, 처음 아파요. ເຈັບກະທັນຫັນບໍ່? 갑자기 아프기 시작했나요? ເຈົ້າ, ເຈັບກະທັນຫັນ. 네, 갑자기 아프기 시작했어요. ທັນຫັນ, ທັນທີທັນໃດ. 갑자기. ຄ່ອຍໆແຮງຂຶ້ນ. 서서히. ເຈັບບ່ອນໃດ? 어디가 아파요? ເຈັບບ່ອນນີ້. 여기가 아파요. ເຈັບບ່ອນໃດທີ່ສຸດ? 어디가 제일 많이 아파요? ເຈັບຫົວທີ່ສຸດ. 머리가 제일 많이 아파요. ເລີ່ມເຈັບມື້ໃດມາ? 언제부터 아팠어요? ເລີ່ມເຈັບອາທິດແລ້ວມາ. 지난주부터 아팠어요. ເຈັບໄດ້ຈັກມື້ແລ້ວ? 아픈 지 몇 일 되었나요? ໄດ້ 5 ມື້ແລ້ວ. 5일 되었어요. ເຈັບມາດົນແລ້ວບໍ່? 오래전부터 아팠나요? ເຈັບມາດົນແລ້ວ. 아픈 지 오래되었어요. ເຈັບແນວໃດ? 어떻게 아픈가요? ວິນຫົວ. 머리가 어지러워요. ແສບ. 따끔거림. ບິດ. 비틀듯이. ສຽບ. 찌르듯이. ຊີບພະຈອນເຕັ້ນ. 맥박이 뛰듯이. ບີບ. 압박하듯이. ສັກດີ້ນສັກງໍ. 경련이 오듯이. ເຈັບມາປານໃດແລ້ວ? 얼마 동안 아팠나요? ເຈັບມາໄດ້ 10 ມື້ແລ້ວ. 10일 동안 아팠어요. ຖ້າພັກຜ່ອນແລ້ວດີຂຶ້ນບໍ່? 쉬고 나면 좋아지나요? ບໍ່, ບໍ່ດີຂຶ້ນ. 아니요, 안 좋아져요. ເວລານອນກໍເຈັບບໍ່? 잘 때도 아픈가요? ເຈົ້າ, ເວລານອນກໍເຈັບ. 네, 잘 때도 아파요. ນອນບໍ່ຫຼັບເພາະວ່າເຈັບບໍ່? 아파서 잠을 잘 못 자나요? ເຈົ້າ, ນອນບໍ່ຫຼັບເລີຍ. 네, 잘 수 없어요. ເຖິງວ່າພັກຜ່ອນກໍຍັງເຈັບບໍ່? 쉬고 나서도 아픈가요? ເຈັບຄືກັນ. 똑같이 아파요. ນອນຫຼັບດີບໍ່? 잠을 잘 자나요? ນອນບໍ່ຫຼັບດີ. 잘 못 자요. ມີຫຍັງກັງວົນບໍ່? 걱정거리가 있나요? ເຈົ້າ, ກັງວົນຫຼາຍ. 네, 걱정 많아요. ເຄີຍກິນຢາແລ້ວບໍ່? 약 먹은 적 있나요? ກຳລັງກິນຢູ່. 먹고 있어요.